ພິ່ນຊ່ວຍເຮົາໄດ້ ເຮົາກໍຮັບເພິ່ນໄດ້ຄືເກົ່າຫັ້ນນະ ທີ່ເພິ່ນຊ່ວຍຂຶ້ນແລ້ວ ເຮົາກໍດີໃຈ ເຮົາກໍເອົາເພິ່ນຄືເກົ່າຫັ້ນນະ. ບໍ່ແມ່ນຊິບໍ່ຕິວ່າຊິຫຼອກເງິນເພິ່ນ ແບບເຮັດເຮືອນແລ້ວຊິບໍ່ເອົາເພິ່ນຫັ້ນນະ ບໍ່ເຄີຍຫັ້ນນະ. ບໍ່ເຄີຍຫຼອກເພິ່ນແບບນັ້ນ. ເນາະ ບໍ່ໄດ້ເສຍໃຈຫຍັງເລີຍ. ບໍ່ໄດ້ຄິດຫຼາຍແລ້ວເນາະ. ວ້າວ ນ້ຳຝົນບໍ່ນ້ອງ? ໂອ້. ໂດຍ ສະບາຍດີ ສະບາຍດີ FC ເບິດທຸກຄົນເດີເນາະ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງສາວລາວເດີ. ເປີດພາບມາມື້ນີ້ເນາະ ກໍຢູ່ກັບສາວບຸນປຽງ ຢູ່ເຮືອນຂອງນ້ອງແອນນາເພິ່ນເນາະທຸກຄົນ. ຫຼັງຈາກທີ່ມື້ນັ້ນທາງສາວບຸນປຽງເອງກໍໄດ້ມາຖ່າຍທຳນ້ອງເພິ່ນ ແລະ ມື້ນີ້ກໍມີໂອກາດໄດ້ເຂົ້າມາອີກລອບໜຶ່ງເນາະ. ໂດຍ ມື້ນີ້ຊິເປັນແນວໃດ ໂອ້ລົມເລື່ອງຫຍັງກະລໍຕິດຕາມຮັບຟັງຢູ່ໃນຄລິບເລີຍເນາະ. ອັນນີ້ເປັນພາບບັນຍາກາດຢູ່ເຮືອນຢູ່ຊານຂອງນ້ອງແອນນາເພິ່ນເນາະທຸກຄົນ. ກະຊິເປັນປະມານນີ້. ສຳລັບຄົນໃດທີ່ວ່າເຄີຍມາທ່ຽວຫຼິ້ນແລ້ວກະຊິຮູ້ເນາະວ່າເປັນປະມານໃດ. ໂອເຄເນາະ ສຳລັບຊ່ອງທາງຕິດຕໍ່ FC ສາມາດທັກຫາສາວບຸນປຽງໄດ້ທາງເຟສບຸກ ຫຼືວ່າລາຍເດີທຸກຄົນເດີ. ສາວບຸນປຽງກະຊິແປະໄວ້ໃຫ້ອີກເທື່ອໜຶ່ງເນາະ ສຳລັບຄົນໃດທີ່ວ່າຄົ້ນຫາ ID ລາຍແລ້ວມັນບອກວ່າໄມ່ພົບຜູ້ໃຊ້ເນາະ. ເອົ້າ ເຈົ້າເຊັນຫຍັງໜ້ອຍນະ? ວ້າວ ນ້ຳຝົນບໍ່ນ້ອງ? ໂອ້ ທີ່ວ່າເຂົາມາຂາຍເປັນອັນນັ້ນນະບໍ່? ຊື້ຮ້ານຕຳ ຊື້ຮ້ານເຂົາ ແບບວ່າຊື້ເປັນຕຸກແລ້ວຖອກໃສ່ອັນນີ້. ນ້ຳກິນ. ບໍ່ແມ່ນນ້ຳຝົນ ເປັນນ້ຳອະນາໄມເນາະ. ບໍ່ມີກະຕຸກ ກໍເລີຍໄດ້ຊື້ເຂົ້າໃສ່ອັນນີ້. ໂອເຄເນາະທຸກຄົນເນາະ. ສະບາຍດີ. ສະບາຍດີ. ສະບາຍດີນ້ອງແອນນາ ກັບຍາມແລງໆເນາະທຸກຄົນ. ໂດຍ ມື້ນີ້ກໍໄດ້ມາຫານ້ອງແອນນາຄືເກົ່າ. ຊິໄປໃສນ້ອງຫຼ້າ ແຕ່ງໂຕງາມແທ້? ຊິບໍ່ໄດ້ໄປໃສ ແຕ່ງຢູ່ໃນບ້ານນີ້ແຫຼະ. ໂອ້ ແຕ່ງໂຕຢູ່ເຮືອນບໍ່ນີ້ບໍ່? ໂດຍ. ໂຕ ເຈົ້າຜູ້ງາມເນາະທຸກຄົນເນາະ. ຂະໜາດຢູ່ເຮືອນເດ້ນີ້ເນາະ. ໂດຍ. ໃກ້ຊິຮອດຍາມເຮັດໄຮ່ໃສ່ນາແລ້ວເນາະນ້ອງຫຼ້າ. ໂດຍ. ປີນີ້ກໍຊິໄດ້ເຮັດໄຮ່ເຮັດນານຳໝູ່ຢູ່ບໍ່ປີນີ້? ກໍເຮັດຢູ່ຫັ້ນລະ. ບໍ່ ຢ້ານວ່າໄປໄທກ່ອນ. ຍັງບໍ່ໄດ້ໄປງ່າຍ ເບິ່ງສະຖານະການຕົວເອງກ່ອນ. ເບິ່ງສະຖານະການບໍ່? ໂດຍ. ເວົ້າຜິດຊີວິດປ່ຽນ. ເບິ່ງສະຖານະການຢູ່ເຮືອນຢູ່ຊານກ່ອນຕິ. ໂດຍ. ປີນີ້ອ້າຍເອື້ອຍນ້ອງມາຄົບໜ້າຄົບຕາບໍ່ ເຮັດໄຮ່ເຮັດນາ? ກະຍັງມາ ຍັງບໍ່ຄົບຜູ້ໜຶ່ງ. ອ້າຍເອື້ອຍນ້ອງເພິ່ນແຕ່ງງານເບິດແລ້ວບໍ່ນ້ອງຫຼ້າ? ເພິ່ນມີເບິດແລ້ວ. ມີຄອບຄົວເບິດແລ້ວເນາະ. ໂດຍ ຍັງເຫຼືອສອງຄົນ. ໂອ້ ໃຜໄດ້ຊິເອົາກ່ອນບາດນີ້ເນາະ ນ້ອງແອນນາບໍ່ ຫຼືວ່າໃຜ? ໃນໃຈນີ້ ມື້ໜ້າມື້ໃນເຮົາມີສາມີນີ້ ຢາກຢູ່ບ້ານບໍ່ ຫຼືວ່າຢາກໄປຢູ່ໃສ? ກໍຢາກຢູ່ບ້ານ ແບບເຮົາບໍ່ສະບາຍແບບນີ້ ເປັນແນວນີ້ ບໍ່ຢາກໄປໃສຫັ້ນນະ. ຢາກຢູ່ບ້ານ ໝາຍເຖິງຢາກຢູ່ເຮືອນນຳພໍ່ນຳແມ່ນີ້ ຫຼືວ່າແນວໃດ? ໂດຍ ມາຢູ່ເຮືອນ ວ່າເຮົາຢູ່ກັບພໍ່ແມ່ຫັ້ນນະ. ໂອ້ ມື້ໜ້າ ຫຼືວ່າຕໍ່ໄປນີ້ ແມ່ນເຈົ້າບໍ່ທີ່ວ່າຕ້ອງເບິ່ງແຍງພໍ່ແມ່ ລ້ຽງດູພໍ່ແມ່ແບບນີ້? ໂດຍ. ໂອ້ ສ່ວນນ້ອງຫຼ້າເດ້ອີກຄົນໜຶ່ງ? ນ້ອງຫຼ້າເພິ່ນກໍອາດຈະຢູ່ເຮືອນຜົວເພິ່ນ. ໂອ້ ບາງທີອາດຈະໄດ້ໄປຢູ່ນຳສາມີນ້ອງລະ. ໂດຍ. ກໍຍັງເຫຼືອນ້ອງແອນນາ. ໂດຍ. ມີຜູ້ບ່າວທັກມາເພີ່ມຢູ່ບໍ່? ບໍ່ມີ. ເອົາໂທລະສັບມາບໍ່ມື້ນີ້? ບໍ່ໄດ້ເອົາມາ. ບໍ່ໄດ້ເອົາມາຊ້ຳ. ໂດຍ. ວ່າຊິແຈກເຟສໃຫ້ເນາະທຸກຄົນເນາະ. FC ຫຼາຍຄົນຖາມມາຊ່ອງທາງຕິດຕໍ່ນ້ອງແອນນາເນາະທຸກຄົນເນາະ. ມື້ນີ້ວ່າຊິມາຂໍເຟສນ້ອງເພິ່ນໃຫ້ ແລ້ວກໍຊິແຈກອອກ. ເຟສນ້ອງຫຼ້າຊື່ຫຍັງບໍ? ພາສາອັງກິດ ແອນນາ ບ້ານໂຄກໃຫຍ່. ພາສາອັງກິດ ເປັນພາສາອັງກິດບໍ? ໂດຍ. ນ້ອງຫຼ້າຄືຂຽນເປັນອັນນະ? ໃນຮ້ານເຂົາຕັ້ງໃຫ້ ແຕ່ໄປຊື້ໂທລະສັບ. ຄືໄປຊື້ໂທລະສັບແລ້ວບອກຊື່ເຂົາ ແລ້ວເຂົາຂຽນໃຫ້ເປັນພາສາອັງກິດ? ໂດຍ. ເອົາຮູບຫຍັງຂຶ້ນ? ເອົາຮູບແບບວ່າຄລິກຂຶ້ນໄປມັນຊິເຫັນຮູບນຸ່ງເສື້ອຢູ່ ມັນກໍຊິມີຮູບ. ໝາຍເຖິງຮູບນ້ອງເອງ ຫຼືວ່າຮູບກາຕູນ ຫຼືວ່າຮູບອີ່ຫຍັງ? ຮູບນ້ອງເອງເລີຍ. ໂອ້ ຮູບນ້ອງແອນນາເອງເລີຍເນາະທຸກຄົນເນາະ. ໃຜທີ່ວ່າຢາກຕິດຕໍ່ກັບນ້ອງແອນນາ ລອງພິມເບິ່ງເນາະທຸກຄົນ ແອນນາ ພາສາອັງກິດເນາະ. ໂດຍ. ແລ້ວກະຮູບນ້ອງແອນນາກໍຊິຂຶ້ນຢູ່ເລີຍທຸກຄົນເອີຍ. ສຳລັບລາຍນີ້ກໍຍັງລາຍອັນເກົ່າເນາະນ້ອງລະ? ໂດຍ ລາຍອັນເກົ່າ. ແຕ່ບໍ່ມີໃຜທັກມາເພີ່ມບໍ່ ຫຼືແບບໃດ? ບໍ່ມີ. ຢູ່ໃນຄລິບກ່ອນໆ ທຸກຄົນ ປະມານສອງຄລິບຄືນຫຼັງ ຊິເຫັນເນາະວ່າມີລາຍນ້ອງແອນນາເພິ່ນ ເຮົາຊິແຈກອອກໃນຄລິບວິດີໂອເລີຍ. ໂດຍ. ທຸກມື້ນີ້ວາງແຜນແບບວ່າຊີວິດເຈົ້າຂອງແບບໃດແດ່ນ້ອງລະ ຫຼັງຈາກທີ່ຄວາມຮັກເຮົາມັນບໍ່ສົມຫວັງແຫຼະ? ກໍຄິດໄປວ່າເຮົາກໍອາດຊິບໍ່ໄດ້ມີໂອກາດມີຄືເຂົາຫັ້ນນະ. ບໍ່ໄດ້ແບບ ມີແບບວາງແຜນວ່າເຮົາຕ້ອງດຳເນີນແບບໃດຕໍ່ ຊິໄປແບບໃດຕໍ່ບໍ່? ບໍ່ໄດ້ຄິດໄວ້ບໍ່? ບໍ່ໄດ້ຄິດ. ຍັງ ຕອນນີ້ນີ້ຍັງຢາກຢູ່ເຮືອນຢູ່ເນາະ? ໂດຍ. ນ້ອງຫຼ້າເຄີຍໄປກວດຢູ່ບໍ່ວ່າຕົວເອງເປັນພະຍາດຫຍັງ ເປັນໂລກອີ່ຫຍັງ? ບໍ່ໄດ້ເຄີຍໄປກວດຈັກເທື່ອ. ມື້ນັ້ນກໍແຄ່ໃສ່ນ້ຳເກືອ ແລ້ວກໍໄຄແດ່ໜ້ອຍໜຶ່ງ ພໍກິນນ້ຳປັ່ນແລ້ວກໍພິກໄຂ້ຂຶ້ນມາອີກ. ກິນນ້ຳປັ່ນ ອົດບໍ່ໄດ້ບໍ່? ແມ່ໃຫ້ແບບຄືວ່າ ຄືຢາກກິນ ອົດເຫັນແລ້ວກໍຄືວ່າຢາກຫັ້ນນະ. ອົດບໍ່ໄດ້ ກໍເລີຍກິນນ້ຳປັ່ນເຂົ້າໄປ. ໂດຍ. ຕອນນີ້ເຊົາຫຼືວ່າແນວໃດ? ສຽງຕອນນີ້ກໍຍັງເລີ່ມ ສຽງກໍຍັງແບບນີ້ແຫຼະ. ເພາະວ່ານ້ອງແອນນາເປັນແບບບໍ່ສະບາຍດຸເນາະ ນ້ອງຫຼ້າເນາະ. ໂດຍ. ຖ້າໄປກວດຫຍັງວ່າໄຄ ເຮົາຮູ້ວ່າເຮົາເປັນຫັ້ນເປັນນີ້ ຈະໄດ້ຮັກສາຖືກເນາະ. ໂດຍ. ອັນນີ້ຮູ້ສຶກວ່າເມື່ອຍແຫຼະ ໃສ່ນ້ຳເກືອກໍດີຂຶ້ນເນາະ. ໂດຍ. ຕອນນັ້ນກໍເມື່ອຍ ເມື່ອຍລຸກກໍບໍ່ໄດ້. ອັນນີ້ກໍມັນບໍ່ໄດ້ເມື່ອຍ ແຕ່ລຸກໄຂ້ ແບບໄຂ້ລຸກໄປໄດ້ ຖ້າວ່າເມື່ອຍລຸກໄປໄດ້ກໍລຸກບໍ່ໄດ້. ມີບໍ່ເຖິງຂັ້ນວ່າແບບເປັນໄຂ້ແຮງແລ້ວລຸກບໍ່ໄດ້ເລີຍ? ເຄີຍມື້ໜຶ່ງຫັ້ນແຫຼະ ເຄີຍທີ່ວ່າລຸກໄຂ້ລຸກບໍ່ໄດ້. ແຕ່ນ້ອຍກໍເຄີຍເປັນແບບໄຂ້ລຸກບໍ່ໄດ້ ພໍ່ແມ່ພາໄປສັກຢາ. ໂອ້ ເຖິງໃຫຍ່ຂຶ້ນມາກໍຍັງເປັນແບບຄືເກົ່າ ໜັກ ເປັນໄຂ້ໜັກຄືເກົ່າຫັ້ນນະ. ແປກໃຈເນາະ. ໂດຍ. ຫາກຍັງບໍ່ມີໂອກາດໄດ້ໄປກວດ ຍັງບໍ່ມີເງິນມີຄຳຫຼືແນວໃດ? ແບບບໍ່ມີເງິນແດ່ຫັ້ນແຫຼະ. ເພາະວ່າຄັນເວົ້າແລ້ວກໍເລື່ອງແບບກ້າວຂາອອກຈາກບ້ານນີ້ກໍແມ່ນເລື່ອງເງິນເລື່ອງຄຳໂລດເນາະ ນ້ອງຫຼ້າ. ໂດຍ. ຖ້າບໍ່ມີເງິນນີ້ກໍຄືບໍ່ໄດ້ແທ້ໆເນາະທຸກຄົນ. ລົດລາງພາຫະນະນີ້ກໍມີແບບພໍໄດ້ໃຊ້ພໍໄດ້ຂີ່ຢູ່ບໍ່ນ້ອງຫຼ້າ? ຂີ່ກໍມີລົດອ້າຍຄັນດຽວ ຖ້າມີຄັນດຽວກໍຍາດກັນຂີ່ຫັ້ນແຫຼະ ມີຄັນດຽວກະ. ລົດຫຍັງຫັ້ນນະ ຍາດກັນຂີ່? ລົດຈັກຄັນດຽວຫັ້ນແຫຼະ. ທ່ຽວແຕ່ແປງເລີຍຫັ້ນແຫຼະ. ເບິດເຮືອນນີ້ຄືມີລົດຄັນດຽວ? ໂດຍ. ບໍ່ມີລົດອັນແບບລົດອີ່ຫຍັງເລີຍ ມີແຕ່ລົດຈັກຄັນໜຶ່ງ. ແລ້ວກໍມີລົດໄຖຄັນດຽວ ແບບເຂົາເອົາໄປແກ່ໄມ້ແກ່ຫຍັງກະບໍ່ມີຊັ້ນນະ. ບັດເວລາເຈົ້າໄປຫັ້ນໄປນີ້ ແບບໄປເຮືອນຜູ້ນັ້ນຜູ້ນີ້ໄປແບບໃດ? ບາງເທື່ອໃຫ້ເຂົາແບບຄືວ່າເຮົາມີໝູ່ ໃຫ້ໝູ່ມາຮັບເອົາຊັ້ນນະ. ສ່ວນຫຼາຍນີ້ຊິຍ່າງ ຫຼືຊິໄດ້ຂີ່ລົດກ່ອນ? ສ່ວນຫຼາຍເຮົາກໍຊິຍ່າງຫຼາຍກວ່າ. ຊິໄດ້ຍ່າງຫຼາຍກ່ອນຂີ່ລົດຕິ? ໂດຍ. ໝູ່ຄູ່ລຸ້ນເຮົາກໍຍັງຢູ່ບໍ່ ແບບວ່າໂສດ ຍັງບໍ່ມີຄູ່ ຍັງບໍ່ມີຜົວແບບນີ້? ກໍມີຫຼາຍຄົນແລ້ວທີ່ວ່າເອົາຜົວກໍຍັງ. ໃນໃຈນ້ອງຫຼ້າມັກຄົນແບບໃດ? ແບບໃດກໍໄດ້. ອີ່ຫຼີບໍ່ ແບບໃດກໍໄດ້ຫາ? ໂດຍ. ມັກໃຈດີບໍ່ ຫຼືວ່າແບບຊັບພອດເຮົາໄດ້ບໍ່ ຫຼືວ່າແບບໃດ ກໍແບບເວົ້າຕົງໆໄປເລີຍເນາະ. ເວົ້າແບບໃດກໍໄດ້ວ່າ ເປັນຫຍັງນ້ອງລະ? ມົດຄົບ ມົດຄົບ. ຍ້າຍບໍ່? ຍ້າຍບໍ່ ຫຼືແນວໃດ? ເດັກກິນໄຕບໍ່ຢາກຍ້າຍເຂົ້າມາ. ຍ້າຍບ່ອນກ່ອນເນາະທຸກຄົນ ມົດຫຼາຍບໍ່ນ້ອງລະ? ໂດຍ. ຂະໜາດບໍ່ມີຄວາມຮັກໄດ໋ເນາະ ມົດຍັງມາຕອມ. ຄັນມີຄວາມຮັກຊິຫວານສ່ຳໃດເນາະທຸກຄົນ. ອາຍຸນີ້ຄືແບບວ່າຈຳກັດບໍ່ໃນຄວາມຄິດ? ບໍ່ໄດ້ຈຳກັດ. ເຖົ້າກໍເອົາບໍ່? ແບບຂໍແຕ່ເພິ່ນທີ່ດູແລເຮົາໄດ້ຫັ້ນນະ ທີ່ສິ່ງເຮົາເປັນຫັ້ນນະ. ຄືຜ່ານມານ້ອງຫຼ້າເຄີຍສ້າງຄອບຄົວແມ່ນບໍ່? ໂດຍ. ບາງຄົນຖາມວ່ານ້ອງຫຼ້າມີລູກບໍ່? ກະບໍ່ມີ. ໂດຍ. ເຄີຍເປັນແມ່ຮ້າງແຕ່ວ່າບໍ່ມີລູກເນາະ? ໂດຍ. ເຄີຍສ້າງຄອບຄົວມາກ່ອນແລ້ວ ແຕ່ວ່າບໍ່ມີລູກຕິດເດີທຸກຄົນເດີ. ເມື່ອກ່ອນກໍຄືໄດ້ແຕ່ງໄດ້ຫຍັງກັນຮຽບຮ້ອຍບໍ່ນ້ອງຫຼ້າ? ຍັງບໍ່ໄດ້ແຕ່ງ ຂໍກັນຊື່. ຂໍກັນ ຢູ່ກິນນຳກັນດົນບໍ່? ກະບໍ່ດົນປານໃດ. ເລີກລາກັນຮຽບຮ້ອຍເນາະ? ໂດຍ. ຮູ້ສຶກວ່າງາມຂຶ້ນເນາະ ຂ້າມໄປຢູ່ໃນເມືອງມານີ້ເນາະທຸກຄົນ. ຂ້າມໄປຢູ່ໃນເມືອງນີ້ຮູ້ສຶກວ່າງາມຂຶ້ນເດ້ນ້ອງແອນນາ. ໂດຍ. ໂດຍ. ເປັນນຳໄປຢູ່ແບບວ່າບ້ານເພິ່ນເມືອງເພິ່ນ ແລ້ວແບບວ່າ ນ້ຳມັນແບບວ່າອັນນັ້ນບໍ່ ເຮັດໃຫ້ເຮົາແບບຄືກ້ຽງຂຶ້ນເນາະ? ໂດຍ. ຮູ້ສຶກຢູ່ບໍ່ລະ? ກະຮູ້ສຶກຢູ່. ປົກກະຕິແຕ່ເກົ່າກັບຮູບແຕ່ເກົ່າແຕ່ກີ້ມັນຊິບໍ່ຕ່າງກັນ ເນາະ. ໂດຍ. ນ້ຳໜັກເພີ່ມບໍ່ໄປຢູ່ພຸ້ນ? ກະບໍ່ເພີ່ມ. ບໍ່? ໂດຍ. ສ່ຳເກົ່າ? ໂດຍ. ຕ່າງກັນແບບຫຼາຍເຕີບ. ໂດຍ. ອັນນີ້ຂະໜາດໄປຢູ່ນຳໃນເມືອງແຖວບ້ານເຮົາເນາະ. ໂດຍ. ຄັນໄປຢູ່ໄທຈັກວ່າຊິງາມເລີຍແບບ ຊິຂາວເບິດໂຕເລີຍ ບໍ່ຈັກມາບັດນີ້. ຊິຈື່ຢູ່ບໍ່ເນາະທຸກຄົນເນາະ. ມີແຕ່ວ່າປະມານນັ້ນເນາະທຸກຄົນ ຄືແບບວ່າຄືນ້ອງແອນນານີ້ກະຜ່ານອີ່ຫຍັງມາຫຼາຍຢ່າງຢູ່ເນາະນ້ອງລະ. ໂດຍ. ເມື່ອກ່ອນທີ່ວ່າແຕ່ງງານນີ້ຄືພ້ອມບໍ່ຕອນນັ້ນ? ກະພ້ອມ. ຕອນທີ່ວ່າແຕ່ງງານຫັ້ນນະ? ໂດຍ. ຕອນນັ້ນຄ່າດອງແພງບໍ່ນ້ອງລະ? ກະບໍ່ແພງ. ເພິ່ນມາຂໍເຈົ້າຫັ້ນນະ? ໂດຍ. ຈັກລ້ານ ຈື່ບໍ່? ຈື່ຢູ່ບໍ່ວ່າຄ່າດອງເຮົາໄດ້ຈັກລ້ານ? ຜູ້ບ່າວມາຂໍ ເພິ່ນມາຍື່ນຕອນນັ້ນກໍມາຍື່ນລ້ານໜຶ່ງ. ມາຍື່ນລ້ານໜຶ່ງ. ແລ້ວມີອີ່ຫຍັງອີກແດ່ທີ່ວ່າເພິ່ນມາຍື່ນ? ຕອນທີ່ເປັນສາວເນາະທຸກຄົນ ຍັງບໍ່ເຄີຍແຕ່ງງານ ແລະບັດນີ້ແຫຼະ ເຂົາເປັນພໍ່ຮ້າງ ເຂົາກໍມາ ມີຄຳນຳຫັ້ນແຫຼະ ມີຄຳ 2 ສະຫຼຶງ ຄືບາດໜຶ່ງນີ້ແຫຼະ. ເອົາມາໃຫ້ເຈົ້າບໍ່? ແຕ່ກໍຍັງບໍ່ໄດ້ໃຫ້ ເພາະວ່າເພິ່ນຖາມ ຕອນເຮົາແຕ່ງ ປະສົບມາຕອນເຮົາແຕ່ງດອງກັນຫັ້ນ. ແຕ່ຫາກຊິບໍ່ເວົ້າເຖິງອອກມາ ດຽວຊິເກີດເລື່ອງຂຶ້ນໃໝ່. ໂດຍ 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 ມີແຕ່ຮູ້ແຕ່ວ່າເຮົາກະຄືເຄີຍແຕ່ງງານມາແລ້ວເນາະ. ໂດຍ. ວ່າເລື່ອງສິນສອດນີ້ກະໄດ້ຍື່ນໄດ້ຫຍັງຢູ່ ແຕ່ວ່າຍັງບໍ່ທັນຍື່ນຄົບເນາະທຸກຄົນ. ໂດຍ. ຄົນໃດທີ່ວ່າແບບຮູ້ສຶກດີກັບນ້ອງແອນນາ ແບບວ່າຢາກສ້າງຄອບຄົວ ກໍຄືພ້ອມເລີຍບໍ ຫຼືວ່າແບບໃດກໍ? ໂດຍ. ພ້ອມເລີຍ. ໂດຍ. ປ່ຽນໃຈແລ້ວ ປ່ຽນໃຈແລ້ວບໍ່? ຈາກເມື່ອກ່ອນທີ່ວ່າແບບຍັງບໍ່ທັນພ້ອມ ແລ້ວຕອນນີ້ພ້ອມແລ້ວບໍ່? ເລື່ອງທີ່ພ້ອມມັນກໍພ້ອມ ແຕ່ເຮົາກໍຊິສ້າງ ຫາເງິນສ້າງເຮືອນແລ້ວກ່ອນ. ເອື້ອຍຄິດວ່ານ້ອງຫຼ້າແບບມີຄອບຄົວ ແລ້ວກໍສ້າງໄປກັບຄອບຄົວໜ້າຈະດີກວ່າເດ້ນ້ອງຫຼ້າ. ເພາະວ່າເຮືອນເຮົາກໍຍັງບໍ່ແລ້ວຫັ້ນນະ. ດຽວນີ້ນີ້ 19 ບໍ່ ເຈົ້າວ່າ? ໂດຍ. 20 ເນາະ 20 21 ຍັງຫຼາຍປີຢູ່ເນາະ. ໂດຍ. ສົມມຸດວ່າເຈົ້າຮອດ 25 ປີ ຫຼືວ່າ 23 ປີນີ້ເນາະ ຜູ້ບ່າວເຮົາເພິ່ນກໍອາຍຸເພິ່ນກໍຊິເພີ່ມຂຶ້ນກວ່າເຮົາໄດ໋. ແບບຮອດມື້ນັ້ນ ສົມມຸດວ່າເພິ່ນຢູ່ຄຽງຂ້າງເຈົ້າ ບັດສົມມຸດວ່າຮອດມື້ທີ່ວ່າເຮືອນຊານບ້ານຊ່ອງແລ້ວແລ້ວ ພັດເພິ່ນເຖົ້າເດ້ ເຈົ້າຊິແບບຍັງຢາກໄດ້ເພິ່ນຢູ່ບໍ່? ທີ່ເພິ່ນຊ່ວຍເຮົາໄດ້ ເຮົາກໍຮັບເພິ່ນໄດ້ຄືເກົ່າຫັ້ນນະ ທີ່ເພິ່ນຊ່ວຍຂຶ້ນແລ້ວ ເຮົາກໍດີໃຈ ເຮົາກໍເອົາເພິ່ນຄືເກົ່າຫັ້ນນະ. ອໍ ບໍ່ແມ່ນຊິບໍ່ຕິວ່າຊິຫຼອກເງິນເພິ່ນ ແບບເຮັດເຮືອນແລ້ວຊິບໍ່ເອົາເພິ່ນຫັ້ນນະ ບໍ່ເຄີຍຫັ້ນນະ. ບໍ່ເຄີຍຫຼອກເພິ່ນແບບນັ້ນ. ບໍ່ວ່າເອົາກໍຄືເອົາຕິ. ໂດຍ. ຫຼາຍຄົນກໍອາດຈະຄິດແບບນັ້ນເນາະ. ໂດຍ ອັນນີ້ຄືຈາກປາກນ້ອງແອນນາເພິ່ນເລີຍວ່າແບບ ຖ້າວ່າໄດ້ລົງເອີຍຮັກມັກກັນແລ້ວ ກໍຄືຊິມັກຕະຫຼອດໄປເລີຍ ແມ່ນບໍ່? ໂດຍ. ທຸກມື້ນີ້ກໍຍັງເຮັດຢູ່ບໍ່ ກັບຄົງກັບເຂົ້າ ຍັງເຮັດເປັນຢູ່ບໍ່? ເຮັດເປັນຄືເກົ່າຫັ້ນແຫຼະ. ພາກັນກິນຫຍັງແຕ່ລະມື້ແຕ່ລະວັນກັບແມ່ເພິ່ນ? ບາງເທື່ອແບບ ບາງເທື່ອກໍບໍ່ໄດ້ກິນເຂົ້າບາງມື້. ເອົ້າ. ແບບມັນບໍ່ຢາກຫັ້ນນະ. ຖ້າເປັນໄຂ້ ຖ້າເປັນໄດ້ເປັນໄຂ້ກະເປັນແນວນີ້ ແຕ່ວ່າເມື່ອຍກະເປັນແນວນີ້ ບໍ່ໄດ້ກິນເຂົ້າຫັ້ນນະ. ໂດຍ ຢ້ານວ່າບໍ່ມີເຂົ້າມີນ້ຳນຳ ບໍ່ຢາກກິນເອງ. ເຂົ້ານ້ຳກໍຊິບໍ່ມີແລ້ວ ຕອນນີ້ກໍຍັງໄດ້ຊື້ກິນແລ້ວ. ໂອ້ ເຂົ້າອັນຫົວປີຫາຊິເບິດແລ້ວຕອນນີ້. ໂດຍ. ເພື່ອຮອດຍາມເຮັດນາອີກເນາະ. ໂດຍ ໄດ້ຊື້ຫຼາຍເຕີບເນາະທຸກຄົນ. ຕອນນີ້ກໍກຳລັງຊິໄດ້ຊື້ເຂົ້າຊື້ນ້ຳບໍ່? ໂດຍ. ໄດ້ກິນອາຫົງອາຫານຢູ່ບໍ່ ແບບວ່າແຕ່ລະມື້ກັບເຂົ້າ? ບາງເທື່ອກໍບໍ່ມີອາຫານໃຫ້ກິນເລີຍ. ອາຫານຫຼັກຂອງເຮືອນເຮົາມັນແມ່ນຫຍັງນ້ອງລະ? ບາງເທື່ອກໍນອກຈາກແກງໜໍ່ໄມ້ ຫຼືບໍ່ແກງໄມ້ກໍໜຶ້ງຜັກ. ແບບຊີ້ນປາອາຫານນີ້ເດ? ບາງເທື່ອຖ້າເຮົາບໍ່ມີເງິນກໍເຮົາກິນບໍ່ ສາມາດກິນບໍ່ໄດ້ ມັນບາງເທື່ອບໍ່ມີເຂົ້າກໍຫັ້ນນະ. ເຮົາຕ້ອງ ບາງເທື່ອເກັບເງິນໂຮມໄວ້ ບາງເທື່ອໄປຊື້ເຂົ້າ ບາງເທື່ອກໍອັດເຂົ້າເບິດຫັ້ນນະ. ຊິບໍ່ໄດ້ກິນແບບຫຼູຫຼາປານໃດເນາະ. ໂດຍ. ກິນແບບຊີ້ນປານີ້ດົນໆເທື່ອຈັ່ງ. ໂດຍ ແບບເທື່ອດົນໆກິນເທື່ອໜຶ່ງຊີ້ນະ. ມາຕົກມາປີນີ້ກໍໄດ້ໄປແບບຫາຂອງຂາຍຢູ່ບໍ່? ບໍ່ໄດ້ໄປ. ແມ່ເພິ່ນໄຄຂຶ້ນລະ? ເລີ່ມເພິ່ນກໍພໍໄຄ ພໍຍ່າງໄປໄດ້ໜ້ອຍໜຶ່ງ. ຕັ້ງແຕ່ກີ້ທີ່ວ່າແມ່ເພິ່ນອັນແຂງແຮງເນາະ ແມ່ເຈົ້າໄປທຸກມື້ເລີຍເນາະ. ໂດຍ. ຕັ້ງແຕ່ມາຖ່າຍຄລິບປີກາຍນີ້ບໍ່ຈັກ ເພິ່ນກໍໄປທຸກມື້ ທຸກມື້ ເພິ່ນແບບຍາມແລງກໍຫາມາເລີຍເນາະ. ໂດຍ. ມາຕົກມາປີນີ້ນີ້ກໍບໍ່ຄືເກົ່າເນາະ. ໂດຍ ບໍ່ຄືເກົ່າແລ້ວ. ຄັນແມ່ບໍ່ໄປແລ້ວກໍແລ້ວ ບໍ່ກ້າໄປບໍ່? ໂດຍ. ໄກບໍ່ນ້ອງລະ? ກໍໄກຢູ່ ໄກເຕີບ ເພື່อย่างໄປ. ເພື່อย่างໄປ ເພື່ຢ່າງມາ. ສົມມຸດວ່ານ້ອງຍັງບໍ່ຢາກແຕ່ງເດ ແບບວ່າມາຂໍໄວ້ກ່ອນຈັ່ງຊີ້ນະ ແລ້ວກໍຫາເງິນເຮັດເຮືອນເຮັດຊານແບບນີ້ ນ້ອງຫຼ້າຄິດວ່າແບບໃດ? ກະເຮັດເຮືອນແລ້ວກະຈັ່ງຄ່ອຍແຕ່ງກໍໄດ້ຊີ້ນະ. ເຮົາກໍບໍ່ວ່າເພິ່ນ. ຂໍແຕ່ວ່າ ຂໍຄົນທີ່ວ່າເພິ່ນພ້ອມ ແລ້ວກໍຮັບນ້ອງໄດ້ເນາະ. ໂດຍ. ຢາກເຫັນຕົວຈິງເພິ່ນບໍ່? ສົມມຸດວ່າເຮົາຄົບກັນ ແລ້ວຢາກໃຫ້ເພິ່ນມາເຫັນຕົວຈິງຢູ່ບໍ່? ກໍຢາກໃຫ້ເພິ່ນມາຢູ່ຫັ້ນນະ. ຊິເວົ້ານຳເພິ່ນຢູ່ບໍ່ ສົມມຸດເພິ່ນມາ? ກໍເວົ້າ ກໍຖ້າວ່າເຈັບຄໍ ເຮົາກໍ ຖ້າວ່າເປັນໄຂ້ ເຮົາກໍບໍ່ຢາກເວົ້າ ຖ້າວ່າເປັນໄຂ້ຫັ້ນນະ. ບໍ່ວ່າດອກ. ຖ້າເປັນໄຂ້ເຈັບຄໍ ບໍ່ຢາກເວົ້າຫັ້ນນະ ມັນເຈັບຄໍຫັ້ນນະ. ດຽວກໍຈົນສຽງຈົນຢາກບໍ່ຢາກອອກກໍມີ. ຕອນນີ້ຍັງສຽງຍັງບໍ່ຢາກມີເລີຍຕອນນີ້. ນັດກັນກ່ອນຊະເນາະ ຄັນຊິມາເນາະ. ໂດຍ. ນັດກັນແບບວ່ານ້ອງຫຼ້າແຂງແຮງດີ ແບບບໍ່ເປັນໄຂ້ເປັນໜາວແລ້ວມາຈັ່ງຊີ້ນະເນາະ ຈັ່ງໄດ້ເວົ້າກັນ. ໂດຍ. ໄດ້ເວົ້າໄດ້ຄຸຍກັນ. ຢາກໄປຫຼິ້ນໄປທ່ຽວຢູ່ບໍ່ສະໄໝນີ້? ແບບບໍ່ແມ່ນສະໄໝນີ້ນະ ປັດຈຸບັນນີ້ຢາກໄປຫຼິ້ນໄປທ່ຽວຫັ້ນນີ້ຢູ່ບໍ່? ແມ່ນ ກໍຄືວ່າຢາກໄປນະ ບັດເບິ່ງຕົວເອງສະພາບບໍ່ແຂງແຮງກໍບໍ່ຢາກ ໃຈໜຶ່ງກໍບໍ່ຢາກໄປ ໃຈໜຶ່ງກໍຢາກໄປຊີ້ນະ. ເລີ່ມຮູ້ສຶກຂີ້ຄ້ານແລ້ວບໍ່ດຽວນີ້? ໂດຍ ແບບໃຈໜຶ່ງເຮົາບໍ່ສຳບາຍ ແລ້ວກໍຄືວ່າບໍ່ຢາກໄປນະ. ເມື່ອກ່ອນຊິຢາກໄປເນາະ. ໂດຍ. ຕົກມາແບບວ່າເລີ່ມອາຍຸເພີ່ມຂຶ້ນ ເພີ່ມຂຶ້ນ ແລ້ວຮູ້ສຶກວ່າບໍ່ຢາກໄປຊີ້ເນາະ. ໂດຍ. ນ້ອງຫຼ້າໄດ້ເບິ່ງຄລິບຕົວເອງຢູ່ບໍ່ ຫຼັງຈາກທີ່ເຮົາລົມກັນມື້ນັ້ນ? ກໍເຂົ້າໄປເບິ່ງຢູ່ ເບິ່ງກໍເບິ່ງນິດໜ້ອຍ. ເບິ່ງນິດໜ້ອຍ. ໂດຍ. ບໍ່ໄດ້ເບິ່ງຈົບຊ້ຳ? ບໍ່. ອ່ານຄອມເມັນໄດ້ຢູ່ບໍ່? ມັນອ່ານໄດ້ກໍອ່ານໄດ້ ແຕ່ເຮົາກໍຊິບໍ່ເຂົ້າໄປອ່ານຄອມເມັນ ດຽວຊິຄິດຫຼາຍຫັ້ນນະ. ໂອ້ ກະມີຫຼາຍຢູ່ເນາະ. ໂດຍ. ຫາກອ່ານບໍ່ເປັນກໍດີຄືກັນບໍ? ແບບເຮົາຈະບໍ່ຮູ້ວ່າເຮົາ ແບບເພິ່ນເວົ້າອີ່ຫຍັງໃສ່ເຮົາ ຫຼືວ່າເຮົາອີ່ຫຍັງປະມານນີ້ເນາະ. ໂດຍ. ກໍຊິເບິ່ງແຕ່ຕົວເອງບໍ? ຢູ່ໃນຄລິບຫັ້ນໄດ໋. ໂດຍ. ຕອນນີ້ນີ້ບໍ່ໄດ້ຮູ້ສຶກອີ່ຫຍັງແລ້ວບໍ? ບໍ່ໄດ້ເສຍໃຈຫຍັງເນາະ? ບໍ່ໄດ້ເສຍໃຈຫຍັງເລີຍ. ບໍ່ໄດ້ຄິດຫຼາຍແລ້ວເນາະ? ໂດຍ. ເພິ່ນໄດ້ທັກມາຫຼິ້ນນຳຢູ່ບໍ່? ບໍ່ໄດ້ທັກມາ. ອ້ ຕັ້ງແຕ່ເພິ່ນເມືອ ເພິ່ນບໍ່ໄດ້ທັກມາຫຼິ້ນນຳບໍ່? ຂ້າເປັນພີ່ເປັນນ້ອງກັນ. ເພິ່ນກໍບໍ່ໄດ້ທັກມາເລີຍ. ໂທກໍບໍ່ໄດ້ໂທ. ບໍ່ໄດ້ບລັອກກັນຕິນ້ອງຫຼ້າ? ບໍ່ໄດ້ບລັອກເພິ່ນ. ກໍຍັງເປີດອອນປົກກະຕິ ແຕ່ວ່າບໍ່ໄດ້ທັກຫຼິ້ນນຳກັນແລ້ວເນາະ. ໂດຍ. ໂດຍ ກໍບໍ່ເປັນຫຍັງ ຄິດຊະວ່າເຮົາບໍ່ແມ່ນເນື້ອຄູ່ກັນເນາະ ແຕ່ວ່າ ໂດຍ ຍັງເປັນພີ່ເປັນນ້ອງກັນໄດ້ ໄປມາຫາແວ່ກັນໄດ້ຄືເກົ່າເນາະ. ໂດຍ. ໂດຍ ກາຍຈະມາໄດ້ ໄດ້ຫັ້ນທາງຫຼັງນະ ກາຍຈະບໍ່ງາມເນາະ. ໂດຍ. ມັນຄືເປັນແນວນັ້ນເນາະ ແອນນາ ນ້ອຍໆໜຶ່ງ ເຕ້ຍໆນະ. ໄກ່ພານ ໄກ່ແບບມັນເປັນໄກ່ເຈາະ ໄກ່ເຕ້ຍ. ໂອ້ ງາມໆ ທຸກຄົນເດ້ ງາມຄືເຈົ້າຂອງເລີຍ ແຮງໃຫຍ່ ແຮງຮູ້ສຶກວ່າປ່ຽນໄປເນາະ. ໂດຍ. ຮູ້ສຶກຢູ່ບໍ່ວ່າຕົວເອງປ່ຽນໄປ? ກໍຮູ້ສຶກຢູ່ວ່າຕົວເອງເຮົາປ່ຽນໄປແລ້ວນະ. ຕອນນີ້ຢາກກັບໄປເຮັດວຽກຢູ່ບໍ່? ກໍບໍ່ຢາກກັບໄປແລ້ວນະ. ແບບບ່ອນອື່ນກໍບໍ່ຢາກໄປເຮັດແລ້ວ? ບໍ່ຢາກໄປແລ້ວ ເບິ່ງສະພາບຕົວເອງບໍ່ແຂງແຮງນີ້ໄປບໍ່ໄດ້ແລ້ວນະ. ຖ້າໄປອາດຈະໄດ້ກັບມາບ້ານອີກຄືເກົ່າ. ໄປຢູ່ບໍ່ດົນພັນໄດ້ ຊິໄດ້ມາບ້ານຄືເກົ່າຕິ? ໂດຍ. ເປັນອອດໆແອດໆບໍ່? ໂດຍ ມັນກໍຊິມີເມື່ອຍຂຶ້ນມາຫັ້ນນະ. ພໍມາບ້ານສອງສາມມື້ກໍເມື່ອຍຂຶ້ນອີກຄືເກົ່າຫັ້ນນະ. ເອົ້າ. ແຕ່ຈັ່ງວ່າໄດ້ ຈັກໄດ້ໃສ່ນ້ຳເກືອເລີຍຫັ້ນນະ. ໂດຍ ໂດຍ ຮັກສາຕົວເອງກ່ອນຕິ? ໂດຍ. ເນາະ ຄັນວ່າສຸຂະພາບບໍ່ແຂງແຮງກໍໄປໃສກໍຄືເກົ່າເນາະ. ໂດຍ. ບໍ່ມີຫຍັງເນາະ ມາຫຼິ້ນນຳນ້ອງເພິ່ນຊື່ໆ ທຸກຄົນເອີຍ ມາອັບເດດຄວາມສວຍຄວາມງາມໃຫ້ FC ໄດ້ເບິ່ງໄດ້ຊົມເນາະ. FC ຊົມຫຼາຍວ່າງາມຂຶ້ນເນາະ ເປັນຕາແພງ ເພິ່ນວ່າ ຈາກທີ່ເມື່ອກ່ອນນີ້ຄອມເມັນປະມານນີ້ອາດຈະບໍ່ຄ່ອຍມີປານໃດເນາະ. ໂດຍ. ມາປັດຈຸບັນນີ້ຮູ້ສຶກວ່າ FC ຊົມຫຼາຍເດ້. ໂດຍ. ນ້ອງແອນນາຄືເປັນຕາແພງແທ້ ເພິ່ນວ່າມາບັດນີ້ເນາະ. ໂດຍ. ໂອເຄ ສຳລັບຄົນໃດທີ່ວ່າຢາກຈີບນ້ອງແອນນາເນາະ ດຽວຊິແປະເຟສກັບລາຍເພິ່ນໃຫ້ອີກເທື່ອໜຶ່ງເດີທຸກຄົນ. ທັກມາໄດ້ຕະຫຼອດຢູ່ບໍ່ ຫຼືວ່າແນວໃດ? ທັກມາໄດ້ຕອນໃດແດ່ນ້ອງລະ? ຕອນໃດກໍໄດ້. ຕອນແລງ ຕອນແບບກາງຄ່ຳກາງຄືນນີ້ກໍຄຸຍສາຍໄດ້ຢູ່ບໍ່? ມາ ແຕ່ວ່າມານັ້ນກໍມາ 7 ໂມງ ຫຼືວ່າ 8 ໂມງ 9 ໂມງ. ໂອ້ ໄດ້ຢູ່ສ່ຳນັ້ນບໍ່? ໂດຍ. ຄັນແມ່ນ 9 ໂມງຂຶ້ນໄປແລ້ວຊິນອນບໍ່ບາດນີ້? ໂດຍ. ມາບ້ານນີ້ບໍ່ໄດ້ມີບໍ່ຜູ້ບ່າວມາຫຼິ້ນນຳ ຜູ້ບ່າວໄທບ້ານເຮົາ? ບໍ່ມີ. ໂອ້ ຄ່ຳມາແລ້ວນອນຫຼິ້ນໂທລະສັບຢ່າງດຽວຕິ? ໂດຍ. ທັກມາໄດ້ຕະຫຼອດເພິ່ນວ່າ ອັດສຽງມາເນາະ ຫຼືວ່າໂທມາກໍໄດ້. ໂດຍ. ອ່ານບໍ່ເປັນ? ເພິ່ນອ່ານ ຜູ້ອ່ານເປັນ ອ່ານບໍ່ເປັນ ອ່ານໄດ້ດຳຄຳ. ຄືເຫັນເຈົ້າຂຽນລົງສະຕໍຣີຢູ່ ຄືວ່າອ່ານເປັນ ຄືຂຽນເປັນນະ. ງົງເດ້ເນາະ FC ບາງຄົນເພິ່ນກໍວ່າ ເອົ້າ ໄຫນບອກວ່າແອນນາໄມ່ເປັນໜັງສື ແຕ່ວ່າເຫັນຂຽນລົງສະຕໍຣີ ອັບສະຕໍຣີຢູ່ວ່າ ບໍ່ ບາງເທື່ອຂຽນເປັນຫຼືແນວໃດ? ເລື່ອງຂຽນເປັນກໍຂຽນເປັນຢູ່ຫັ້ນນະ. ຖ້າສົມມຸດແບບຂຽນວ່າ ທີ່ເຮົາໃສ່ຮູບແລ້ວຊິຂຽນບອກວ່າ ຄົນເຂັ້ມແຂງໃນວັນນັ້ນກັບອ່ອນແອລົງຫັ້ນນະ. ໄດ້ບໍ່ຂຽນແບບນີ້? ກໍໄດ້ ໄດ້ກໍໄດ້ບໍ່ຫຼາຍ. ແບບຄືອ່ານ ຖ້າຂຽນນັ້ນຂຽນໄດ້ ແຕ່ອ່ານກໍອ່ານບໍ່ໄດ້. ບາງຄົນກໍອ່ານບໍ່ເຂົ້າໃຈ ບາງຄົນກໍອ່ານເຂົ້າໃຈຊີ້ນະ. ແບບແປໄປນຳບໍ່? ໂດຍ. ບາງທີແບບຄຳສັບບໍ່ຖືກກໍແປໄປນຳ ແບບຕື່ມໃສ່ນຳເນາະ. ໂດຍ. ໂດຍ ປະມານນັ້ນທຸກຄົນ. ທາງທີ່ດີກໍຄືອັດສຽງດີກວ່າເນາະ ຈັ່ງເຂົ້າໃຈ ຫຼືວ່າສື່ສານກັນງ່າຍເດີທຸກຄົນເດີ. ມີແຕ່ວ່າທັກມາໄດ້ເນາະ ທັກມາຫຼິ້ນນຳນ້ອງເພິ່ນໄດ້. ຕອນນີ້ກໍໂສດສະໜິດແລ້ວເນາະ. ໂດຍ. ພ້ອມຄົບ ພ້ອມແບບວ່າສຶກສາດູໃຈ. ໂດຍ. ອາຍຸບໍ່ຈຳກັດ ໜ້າຕາບໍ່ກ່ຽວ. ໂດຍ. ແມ່ນຢູ່ບໍ່ລະ ເອື້ອຍເວົ້າໄປທາງເຈົ້າບໍ່ ຫຼືວ່າໃດ ແມ່ນຢູ່ບໍ່? ແມ່ນຄວາມຈິງ. ຢ້ານວ່າເນາະ. ໂອເຄ ສຳລັບຄລິບນີ້ ທັງສາວພຽງ ແລະກະນ້ອງແອນນາເນາະ ຈະໄດ້ຂໍໂຕຈົບໄວ້ກ່ອນເດີ. ມື້ໜ້າມື້ໃນມາຫຼິ້ນນຳກັນໃໝ່ເນາະ ນ້ອງຫຼ້າເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ.